ກາບສະຫວັດດີສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ພໍ້ກັບບ່າວສົມໝາຍເນາະ, ບ່າວສົມໝາຍພາມາທ່ຽວແຖວສວນເບັນເດີພີ່ນ້ອງເອີຍເນາະ. ປາດ ພີ່ນ້ອງເອີຍ ນີ້ບໍ່ສວນເບັນເພິ່ນວ່າ ຄົນມາທ່ຽວມາຫຍັງຫຼາຍໆ ພີ່ນ້ອງ, ມີແຕ່ຊາວຕ່າງຊາດເນາະພີ່ນ້ອງເນາະ, ອອກມາຈາກຫ້າງແຕກກັນວຸ່ນວັນ ວຸ່ນວັນ ວຸ່ນວັນເດີພີ່ນ້ອງເອີຍ. ນີ້ແຫຼະສິ່ງທີ່ວ່າທຳໃຫ້ປະເທດໄທມີລາຍໄດ້ເພີ່ມຂຶ້ນຫຼາຍໆເນາະພີ່ນ້ອງ, ຄົນມາທ່ຽວມາຫຍັງກໍເຕັມກັນເລີຍເນາະພີ່ນ້ອງເນາະ, ອອກມາຈາກຫ້າງກໍຈະອອກມາຍ່າງຫຼິ້ນຢູ່ປະມານນີ້ແຫຼະເນາະພີ່ນ້ອງ. ປາດຕິໂທ ນີ້ຄືແຫຼ່ງມາຈຸດຊົມວິວຂອງອີກຈຸດໆໜຶ່ງຢູ່ສວນເບັນເນາະພີ່ນ້ອງເນາະ. ຜູ້ໃດທີ່ຍັງບໍ່ທັນເຄີຍມາກໍຝາກພີ່ນ້ອງມາເບິ່ງມາຊົມມາທ່ຽວໄດ້ເນາະ ທີ່ສວນເບັນເນາະພີ່ນ້ອງ. ໂອ້ໂຫ ພີ່ນ້ອງເອີຍ ນີ້ຄືສວນເບັນ ບໍ່ວ່າຊາດໃດຊາດໃດກໍມາເນາະພີ່ນ້ອງເນາະ, ທຸກໆຕ່າງປະເທດກໍມາຫຼາຍເນາະພີ່ນ້ອງເນາະ, ຊາວຕ່າງຊາດກໍມາທ່ຽວກັນຫຼາຍໆ ຫຼືວ່າຢາກພາຊູ້ພາແຟນ ພາຜູ້ຊາຍຜູ້ສາວມາປັ່ນ ຫຼືວ່ານັ່ງເປັດຫຼິ້ນເນາະ, ປັ່ນເປັດຫຼິ້ນແບບນີ້ເນາະພີ່ນ້ອງ. ກໍຊິປະມານນີ້ແຫຼະພີ່ນ້ອງເອີຍ. ນີ້ຄືສິ່ງທີ່ບ່າວສົມໝາຍເພິ່ງໄດ້ເຄີຍມາເຫັນຢູ່ຈຸດໆນີ້ອີກຈຸດໜຶ່ງເນາະພີ່ນ້ອງ ທີ່ສວຍທີ່ງາມ ສວຍງາມອີ່ຫຼີ ບໍ່ໄດ້ເວົ້າວ່າທີ່ວ່າຕັດຕໍ່ເດີພີ່ນ້ອງ. ອັນນີ້ກໍອອກມາຈາກຫ້າງເນາະພີ່ນ້ອງເນາະ. ໂອ້ໂຫ ພີ່ນ້ອງ ນີ້ມັນຫ້າງຫຍັງພີ່ນ້ອງ ອະລັງການ ບອກໄດ້ເລີຍວ່າບ່າວສົມໝາຍຕົກຕະລຶງ ເຫັນແລ້ວຕົກຕະລຶງຂະໜາດເລີຍ ກັບສິ່ງທີ່ຄົນໄທເພິ່ນສ້າງຂຶ້ນມາໄດ້ແບບນີ້ແຫຼະ ເຮັດໃຫ້ນັກທ່ອງທ່ຽວມາທ່ຽວໄດ້ຫຼາຍຂະໜາດນີ້ເນາະພີ່ນ້ອງ. ນີ້ບໍ່ແມ່ນງານທ່ອງທ່ຽວເດ້ ບໍ່ແມ່ນເພິ່ນຈັດງານຈັດຫຍັງເດ້ພີ່ນ້ອງ ຄືວັນເສົາວັນອາທິດ ຄືເພິ່ນວັນຢຸດຂອງເພິ່ນ ແລ້ວເພິ່ນມາທ່ຽວເນາະ ຫຼາຍໆທີ່ຫຼາຍໆທ່ານກໍມາທ່ຽວຊົມວິວຖ່າຍຮູບເນາະ ໄວ້ໂພສລົງຟອກລົງເຟສເນາະພີ່ນ້ອງເນາະ. ນີ້ມາກັນຫຼາຍໆຄົນຫຼາຍຄູ່ຫຼາຍຫຍັງກໍໄດ້. ນີ້ແຫຼະ ຢາກໃຫ້ພາບນີ້ເນາະ ສົ່ງໄປເຖິງທາງບ້ານບ່າວສົມໝາຍເນາະ ຢາກໃຫ້ເບິ່ງໃຫ້ຊົມ ແລ້ວບັນຍາກາດມັນດີສ່ຳໃດ ສວຍງາມສ່ຳໃດເນາະ ພັດທະນາສ່ຳໃດ ແລະ ຈະເລີນສ່ຳໃດເນາະພີ່ນ້ອງ ໃຫ້ເບິ່ງໃຫ້ຊົມນຳກັນຫຼາຍໆຄົນນີ້ເນາະ. ນີ້ຄືບ່າວສົມໝາຍມາຢູ່ປະເທດໄທນີ້ກໍຫຼາຍໆປີແລ້ວເນາະ ແຕ່ກໍບໍ່ໄດ້ວ່າຢູ່ຫຼາຍໆທີ່ຫຼາຍທາງເນາະພີ່ນ້ອງ ກໍຄືມາເຫັນຈຸດທີ່ມັນສວຍໆງາມໆ ບ່າວສົມໝາຍກໍຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ. ຢາກໃຫ້ໄດ້ເບິ່ງໄດ້ຊົມນຳກັນເນາະ ບໍ່ເຫັນຫຍັງ ບໍ່ເຄີຍເຫັນຫຍັງກໍເຄີຍເຫັນເນາະ ບໍ່ເຄີຍໄດ້ເຫັນກໍໄດ້ເຫັນເນາະພີ່ນ້ອງ. ວ້າວ ແມ່ນຫຍັງອັນນີ້ພີ່ນ້ອງເອີຍ ນີ້ໆໆ ໂອ້ໂຫ ນີ້ຈະເປັນງານໂຊບໍ່ ຫຼືວ່າງານອີ່ຫຍັງພີ່ນ້ອງ? ຍ່າງໂຊ ໃສ່ຊຸດມາໂຊໃຫ້ນັກທ່ອງທ່ຽວໄດ້ເບິ່ງໄດ້ຊົມເນາະ. ນີ້ແຫຼະສິ່ງທີ່ບ່າວສົມໝາຍຢາກເວົ້າວ່າ ຢາກໃຫ້ຫຼາຍໆຄົນເປີດຫູເປີດຕາເນາະ ວ່າປະເທດເພິ່ນບໍ່ພັດທະນາ ບໍ່ຈະເລີນເນາະ. ນີ້ຄືແຫຼະ ຄືປະເທດໄທທີ່ວ່າຈະເລີນທີ່ສຸດແຫຼະພີ່ນ້ອງເອີຍ ຈະເລີນ ແລະ ພັດທະນາ ແລະ ບໍ່ມີໃຜພັດທະນາໄດ້ສ່ຳນີ້ແລ້ວພີ່ນ້ອງເອີຍ. ນີ້ຄືຢູ່ໃນຫ້າງ ແຕ່ວ່າບໍ່ຫ້າງຫຍັງເດ້ພີ່ນ້ອງເອີຍ ບ່າວສົມໝາຍບໍ່ຮູ້ຊື່ເນາະ. ຄົນນີ້ກໍມາທ່ອງທ່ຽວຫຼາຍໆເນາະພີ່ນ້ອງເນາະ ຫຼາຍໆຈຸດ ຫຼາຍໆ ຄືສະອາດຫູສະອາດຕາເນາະ ບ່ອນທີ່ວ່າ ບ່ອນເພິ່ນໄດ້ວິ່ງຫຼິ້ນ ຫຼືວ່າຍ່າງຫຼິ້ນອອກກຳລັງກາຍເນາະພີ່ນ້ອງ ເພິ່ນໄດ້ອອກກຳລັງກາຍກັນຫຼາຍໆເນາະ. ໃຫ້ເບິ່ງຫຼາຍໆມຸມ ຫຼາຍໆສາກ ຫຼາຍໆມຸມນຳກັນເນາະ. ບ່າວສົມໝາຍກະບໍ່ຮູ້ແນວຊິເວົ້າ ອະທິບາຍກໍບໍ່ຢາກຖືກພີ່ນ້ອງເອີຍ ມັນງາມໂພດນະ ມັນສວຍມັນງາມ ມັນມີແຕ່ຕຶກສວຍໆງາມໆ ສູງໆເນາະນີ້. ປາດໂທ້ ນີ້ເຫັນບໍ່ ຈຸດນີ້ຄືຈຸດແລນດ໌ມາກທີ່ວ່າ ໃຫ້ຫຼາຍໆທ່ານຫຼາຍໆຄົນໄດ້ລົງໄປຖ່າຍວິວ ຖ່າຍຄລິບ ຖ່າຍຮູບ ລົງຟອກ ລົງເຟສ ລົງຕິກຕົງຕິກຕັອກ ຕິກຕັອກ ຫຼືວ່າແອັບຟ້າ ແອັບຂຽວ ແອັບຫຍັງກໍໄດ້ເນາະພີ່ນ້ອງ. ຈຸດໆນີ້ນະ ສຸດຍອດອີ່ຫຼີພີ່ນ້ອງເອີຍ ພີ່ນ້ອງເອີຍ. ນີ້ແຫຼະເພິ່ນວ່າປະເທດໄທ ເຖິງຊິມີເຫດການແປປວນແດ່ ຫຼືວ່າຊິມີໂຈນບໍ່ ມີຂະໂມຍບໍ່ ເພິ່ນກໍບໍ່ເຮັດໃຫ້ບ້ານເມືອງເພິ່ນສະທັນສະເທືອນເນາະ. ເຖິງຊິເກີດແຜ່ນດິນໄຫວ ແຕ່ກະເຮັດໃຫ້ຊາວນັກທ່ອງທ່ຽວອົດໃຈບໍ່ໄດ້ ຢາກມາທ່ຽວປະເທດໄທ ກໍຕ້ອງໄດ້ມາຄືເກົ່າເນາະ. ມີແຕ່ຊາວຕ່າງຊາດ ຫຼືວ່າແບບນີ້ກໍແລ່ນວິ່ງອອກກຳລັງກາຍເນາະ ພີ່ນ້ອງເນາະ. ນີ້ ບໍ່ວ່າຊາດໃດຊາດໃດ ຕ່າງຊາດໃດ ພະມ້າ ຈີນ ຍີ່ປຸ່ນ ຝຣັ່ງເສດ ຫຼາຍໆປະເທດເນາະ ພີ່ນ້ອງເນາະ. ບ່າວສົມໝາຍບໍ່ໄດ້ອວຍບໍ່ໄດ້ຫຍັງ ຄືຢາກ ແມ່ນເພິ່ນມັກນິຍົມແບບວ່າປະເທດໄທ ເພິ່ນຢາກມາທ່ຽວມາຊົມປະເທດໄທ. ນີ້ຄືປະເທດດຽວທີ່ວ່ານັກທ່ອງທ່ຽວຕິດອົກຕິດໃຈຢາກມາທ່ຽວເນາະ ພີ່ນ້ອງເນາະ. ເອົາ ຄລິບນີ້ ຜູ້ໃດມັກຄລິບນີ້ກໍບ່າວສົມໝາຍ ກໍກົດໄລກົດແຊໃຫ້ບ່າວສົມໝາຍແດ່ເດີພີ່ນ້ອງເນາະ. ຂອບມຸກຂອບຄຸນຫຼາຍໆ ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວທີ່ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ ບ່າວສົມໝາຍກໍກາບຂອບພະຄຸນຫຼາຍໆເນາະ ພີ່ນ້ອງເນາະ. ຄລິບນີ້ບ່າວສົມໝາຍກໍຊິໄດ້ລາພີ່ລານ້ອງໄປພຽງສ່ຳນີ້ເນາະ ພີ່ນ້ອງເນາະ. ມັກຄລິບນີ້ກໍກົດໄລກົດແຊກົດຕິດຕາມບ່າວສົມໝາຍເດີພີ່ນ້ອງ ເພື່ອເປັນກຳລັງໃຈ. ບ່າວສົມໝາຍຈະຈົບຄລິບພຽງສ່ຳນີ້ເນາະ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄັບຜົມ.